ຄຳລາວ Lao words. Vocabulary ຄຳສັບ. ເດືອນ month ເດືອນ. ເດືອນມັງກອນ January ເດືອນມັງກອນ. ເດືອນກຸມພາ February ເດືອນກຸມພາ. ເດືອນມີນາ March ເດືອນມີນາ. ເດືອນເມສາ April ເດືອນເມສາ. ເດືອນພຶດສະພາ May ເດືອນພຶດສະພາ. ເດືອນມິຖຸນາ June ເດືອນມິຖຸນາ. ເດືອນກໍລະກົດ July ເດືອນກໍລະກົດ. ເດືອນສິງຫາ August ເດືອນສິງຫາ. ເດືອນກັນຍາ September ເດືອນກັນຍາ. ເດືອນຕຸລາ October ເດືອນຕຸລາ. ເດືອນພະຈິກ November ເດືອນພະຈິກ. ເດືອນທັນວາ December ເດືອນທັນວາ. ເດືອນນີ້ this month ເດືອນນີ້. ເດືອນໜ້າ next month ເດືອນໜ້າ. ເດືອນແລ້ວ ເດືອນກ່ອນ last month ເດືອນແລ້ວ ເດືອນກ່ອນ. ທຸກໆເດືອນ every month ທຸກໆເດືອນ. 4 ເດືອນກ່ອນ 4 months ago 4 ເດືອນກ່ອນ. ອີກ 6 ເດືອນ 6 months from now ອີກ 6 ເດືອນ. Examples ຕົວຢ່າງ. ຢູ່ລາວ 1 ປີ 1 year in Laos ປີນີ້ຂ້ອຍຈະໄປຢູ່ລາວ This year I'll be in Laos ປີນີ້ຂ້ອຍຈະໄປຢູ່ລາວ. ແຕ່ເດືອນມັງກອນຫາເດືອນທັນວາ From January to December ແຕ່ເດືອນມັງກອນຫາເດືອນທັນວາ. ລະຫວ່າງເດືອນມັງກອນ ແລະ ເດືອນມີນາ Between January and March ລະຫວ່າງເດືອນມັງກອນ ແລະ ເດືອນມີນາ. ຂ້ອຍຈະທ່ຽວທາງພາກເໜືອ I'll be traveling in the north ຂ້ອຍຈະທ່ຽວທາງພາກເໜືອ. ເດືອນເມສາ ຂ້ອຍຈະຫຼິ້ນບຸນປີໃໝ່ In April, I'll celebrate the Buddhist New Year. ເດືອນເມສາ ຂ້ອຍຈະຫຼິ້ນບຸນປີໃໝ່. ຢູ່ເມືອງຫຼວງ In ຫຼວງພະບາງ ຢູ່ເມືອງຫຼວງ. ເບິ່ງເພິ່ນແຫ່ນາງສັງຂານ And admire ນາງສັງຂານ procession. ເບິ່ງເພິ່ນແຫ່ນາງສັງຂານ. ລະຫວ່າງເດືອນພຶດສະພາ ແລະ ເດືອນກັນຍາ. Between May and September. ລະຫວ່າງເດືອນພຶດສະພາ ແລະ ເດືອນກັນຍາ. ຂ້ອຍຈະໄປເປັນອາສາສະໝັກ. I'll be volunteering. ຂ້ອຍຈະໄປເປັນອາສາສະໝັກ. ສອນພາສາອັງກິດຢູ່ປາກເຊ. To teach English in Pakse. ສອນພາສາອັງກິດຢູ່ປາກເຊ. ເດືອນຕຸລາ. In October. ເດືອນຕຸລາ. ຂ້ອຍຈະມາຊົມບຸນຊ່ວງເຮືອ. I'll be watching the boat races. ຂ້ອຍຈະມາຊົມບຸນຊ່ວງເຮືອ. ທີ່ນະຄອນຫຼວງວຽງຈັນ. In Vientiane capital. ທີ່ນະຄອນຫຼວງວຽງຈັນ. ຢູ່ຮອດເດືອນພະຈິກ. I'll stay there until November. ຢູ່ຮອດເດືອນພະຈິກ. ເພື່ອນະມັດສະການພະທາດຫຼວງ. To make a pilgrimage to ທາດຫຼວງ. ເພື່ອນະມັດສະການພະທາດຫຼວງ. ເດືອນທັນວາ ຂ້ອຍຈຶ່ງຈະກັບ. I won't return until December. ເດືອນທັນວາ ຂ້ອຍຈຶ່ງຈະກັບ. ດັ່ງນັ້ນ, ເດືອນນີ້ຂ້ອຍຕ້ອງກຽມໂຕເດີນທາງ. So, this month, I have to prepare for the trip. ດັ່ງນັ້ນ, ເດືອນນີ້ຂ້ອຍຕ້ອງກຽມໂຕເດີນທາງ. ເດືອນໜ້າຂ້ອຍຈະຂຶ້ນຍົນໄປເມືອງລາວແລ້ວ. Next month, I'll be flying to Laos. ເດືອນໜ້າຂ້ອຍຈະຂຶ້ນຍົນໄປເມືອງລາວແລ້ວ. Listen again. ຟັງຄືນອີກຮອບ. ປີນີ້ຂ້ອຍຈະໄປຢູ່ລາວ ແຕ່ເດືອນມັງກອນຫາເດືອນທັນວາ. ລະຫວ່າງເດືອນມັງກອນ ແລະ ເດືອນມີນາ ຂ້ອຍຈະທ່ຽວທາງພາກເໜືອ. ເດືອນເມສາ ຂ້ອຍຈະຫຼິ້ນບຸນປີໃໝ່ຢູ່ເມືອງຫຼວງ, ເບິ່ງເພິ່ນແຫ່ນາງສັງຂານ. ລະຫວ່າງເດືອນພຶດສະພາ ແລະ ເດືອນກັນຍາ ຂ້ອຍຈະໄປເປັນອາສາສະໝັກ ສອນພາສາອັງກິດຢູ່ປາກເຊ. ເດືອນຕຸລາ ຂ້ອຍຈະມາຊົມບຸນຊ່ວງເຮືອທີ່ນະຄອນຫຼວງວຽງຈັນ. ຢູ່ຮອດເດືອນພະຈິກ ເພື່ອນະມັດສະການພະທາດຫຼວງ. ເດືອນທັນວາ ຂ້ອຍຈຶ່ງຈະກັບ. ດັ່ງນັ້ນ, ເດືອນນີ້ຂ້ອຍຕ້ອງກຽມໂຕເດີນທາງ. ເດືອນໜ້າຂ້ອຍຈະຂຶ້ນຍົນໄປເມືອງລາວແລ້ວ.